ສະບາຍດີວັງວຽງ ສະຖານທີ່ທ່ອງທ່ຽວອີກແຫ່ງໜຶ່ງ. ບອກເລີຍທຸກຄົນ ຖ້າໃຜມາວັງວຽງໃຫ້ມາທີ່ນີ້ເລີຍ ບູລາກູນ 2. ມື້ນີ້ເປັນມື້ວັນປີໃໝ່ ຄົນໂຄດຫຼາຍເລີຍ. ຕອນນີ້ຄົນຍັງບໍ່ທັນຫຼາຍ ເພາະວ່າເຮົາມາຕອນເຊົ້າແດ່ໜ້ອຍໜຶ່ງ. ຕອນສວຍ ເລີ່ມແຕ່ສວຍໄປ ບອກເລີຍຄົນບັກຫຼາຍໆເລີຍ. ໃນວັນທີ 15 ເດືອນ 4 ປີ 2025 ຫຼາຍຄົນກໍພາຄອບຄົວມາທ່ຽວ ມາອາບນ້ຳລອຍນ້ຳ. ບອກເລີຍວ່ານ້ຳນະເຢັນໆ ນ້ຳກະໃສໆ ນ້ຳທຳມະຊາດ ຂຽວອຸ້ມຫຸ້ມ ວິວພູເຂົາໂຄດງາມເລີຍທຸກຄົນ. ຜູ້ໃດທີ່ໄດ້ໄປວັງວຽງ ໃຫ້ໄປສຳຜັດໄດ້ດ້ວຍຕົວເອງ ບອກເລີຍວ່າບໍ່ຜິດຫວັງ. ເສຍດາຍແຕ່ທາງຮ້ານເພິ່ນເປີດເພງດັງຫຼາຍເກີນໄປ ຟັງສຽງຈິງຫຼອກຈິງຫຼີດ ແມງມອກແມງໄມ້ ຮ້ອງດັງມ່ວນກ່ອນຊ້ຳ. ຄົນທີ່ໄປທ່ຽວກໍພາກັນເອົາລຳໂພງໄປເອງ ໄປເປີດເພງແຂ່ງກັນ ບອກເລີຍວ່າບໍ່ມ່ວນຊ້ຳ. ຖ້າບໍ່ພາກັນເປີດເພງ ຫຼື ຟັງສຽງທຳມະຊາດຈະມ່ວນກ່ອນຊ້ຳ. ລອງມາຟັງສຽງທຳມະຊາດນຳກັນເບິ່ງທຸກຄົນວ່າຊິເປັນຈັ່ງໃດ.